ວ ໃຜອີກຫັ້ນແຫຼະ. ໂອ້ ຕາກ້ອງແຕ່ວ່າຫັ້ນ ອັນແລ້ວຝົນຕົກບໍ່ປຽກບໍ່ຫັ້ນ? ເຂົ້າມາພີ້ ມາພີ້ ມາພີ້. ຕາຍທຸກຄົນເອີຍ ບ່າວເຟືອງວ່າກຳລັງຊິເກືອເປັດເກືອໄກ່ ມາເຫັນຕາກ້ອງ ແລ້ວມາແຕ່ໃສ? ໂອ້ ຝົນຕົກກໍວ່າເອີ້ນເຂົາເວີຍ ກໍບໍ່ເຫັນວ່າເຂົາເຮັດຫຍັງ. ທຸກຄົນເອີຍ ນີ້ ຈະມາແຕ່ໃສນະ? ມາແຕ່ບ້ານ. ມາແຕ່ບ້ານ. ຈະມາເຮັດຫຍັງມື້ນີ້ຫາ ຝົນຕົກກະແຂງມາເລີຍ. ໃຊ່ບໍ່? ມື້ນີ້ຖືວ່າໂຊກດີເນາະ ມາແລ້ວກໍພໍ້ຂ້ອຍເນາະ. ມາແຕ່ໃສໂລດນະເຈົ້າເນາະ. ໂອ້ຍ ເວົ້າ ຂ້ອຍບອກແລ້ວ ຢ່າມາ ຢ່າມາ. ບໍ່ມາແນວໃດ ອົດໃຈບໍ່ໄຫວ. ບໍ່ມາກໍແລ້ວ ມາແລ້ວກໍໃສ່ແລ້ວເວີຍ. ເຂົ້າຕິ? ບໍ່ໜຶ້ງ ບໍ່ໜຶ້ງ. ບໍ່ໜຶ້ງຫວາ? ມັນໄດ້ເວລາແລ້ວ. ໜຶ້ງເຂົ້າກ່ອນ. ບໍ່ນະ ໂອ້ ເອົາໄປ ໜຶ້ງເຂົ້າ. ໄປເລີຍ ຈັດເລີຍ. ເອົາອີກແລ້ວ ເວົ້າແນວໃດແນວນັ້ນເວີຍ ອີນາຍນີ້. ຈັ່ງໃດ ລ້າງແລ້ວກໍເມືອຕິໂຕ? ເອົາເມືອ. ເອົາແຫຼະ ດີໆນະ ໜຶ້ງເຂົ້າກ່ອນນະ. ຮະ? ໜຶ້ງເຂົ້າກ່ອນ. ໂອ້ ບໍ່ໜຶ້ງນະ ເອົາໂລດນະ. ເອົາແລ້ວທຸກຄົນເອີຍ. ບໍ່ໜຶ້ງ ເອົາຈັດເລີຍ ໄດ້ຂັດນີ້. ສະບາຍດີພີ່ນ້ອງ ມື້ນີ້ກໍຢູ່ເຮືອນບ່າວພວງຄືເກົ່າເດີທຸກຄົນເດີ. ມາເກືອເປັດເກືອໄກ່ກ່ອນທຸກຄົນ. ນີ້ ເປັດບ່າວພວງທຸກຄົນເອີຍ ສອງສາມໂຕເນາະທຸກຄົນ. ໂອ້ ຫຼັງຈາກບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ຫຼາຍມື້ ຄາວຽກທຸກຄົນເອີຍ ບຸນບ້ານທຸກຄົນ. ເອົາແລ້ວ ໃຜອີກຫັ້ນແຫຼະ. ໂອ້ ຕາກ້ອງແຕ່ວ່າຫັ້ນ ອັນແລ້ວຝົນຕົກບໍ່ປຽກບໍ່ຫັ້ນ? ເຂົ້າມາພີ້ ມາພີ້ ມາພີ້. ຕາຍທຸກຄົນເອີຍ ບ່າວເຟືອງວ່າກຳລັງຊິເກືອເປັດເກືອໄກ່ ມາເຫັນຕາກ້ອງ ແລ້ວມາແຕ່ໃສ? ໂອ້ ຝົນຕົກກໍວ່າເອີ້ນເຂົາເວີຍ ກໍບໍ່ເຫັນວ່າເຂົາເຮັດຫຍັງ. ທຸກຄົນເອີຍ ນີ້ ຈະມາແຕ່ໃສນະ? ມາແຕ່ບ້ານ. ມາແຕ່ບ້ານ. ເອົາແລ້ວທຸກຄົນເອີຍ ບ່າວພວງຫາກະມາມື້ນີ້ຄືກັນເດ້ນີ້. ບໍ່? ບໍ່ດອກ ຂ້ອຍມາຈອບສອງສາມມື້ຫັ້ນບໍ່ເຫັນເຈົ້າ. ບໍ່ເຫັນບໍ່? ບໍ່ເຫັນດອກ. ມາອີກ ຝົນກໍຕົກຊັ້ນນະ. ບໍ່ເຫັນດອກ ເຂົ້າໄປໃນເດ້ສອງສາມມື້ບໍ່? ສອງສາມມື້ບໍ່? ເອີ. ພໍມາບໍ່ເຫັນ ໄປໃສ? ເຈົ້າຄືບໍ່ໂທຫາຂ້ອຍຊັ້ນນະ? ໂທແລ້ວໄດ້ ໂທບໍ່ຕິດ. ໂທກໍບໍ່ຕິດ. ໃສລູກແຫຼະ? ລູກຢູ່ໃນພຸ້ນແຫຼະ ຢູ່ເຮືອນ. ເຈົ້າມາເຮັດຫຍັງມື້ນີ້ຫາ ຝົນຕົກກະແຂງມາເລີຍ. ໃຊ່ບໍ່? ເອີ. ໂອ້ ເຈົ້າຄືຊິຮູ້ນະວ່າມາຫຍັງ? ເອົາແລ້ວ ຈະຄິດຮອດຂ້ອຍບໍ່? ຕອນນັ້ນແຮ່ງຄິດຮອດແລ້ວບໍ່? ເອົາແລ້ວທຸກຄົນເອີຍ ຕາກ້ອງຄິດຮອດ. ວານນີ້ຄືບໍ່ໄປຫາຂ້ອຍ? ໄປຢູ່ໃສ? ບໍ່ໄດ້ ເຂົ້າໄປໃນ. ໄປຫຍັງ? ໂອ້ຍ ໄປຫຼິ້ນ. ສຳພໍມາບໍ່ເຫັນ. ຫຼິ້ນບຸນເຂົ້າພັນສາເດ້. ໂອ້. ເຈົ້າບໍ່ໄດ້ຫຼິ້ນບໍ່ ບຸນເຂົ້າພັນສາວານນີ້ ມື້ວານມື້ຊືນ? ບໍ່ ຂ້ອຍມາແຕ່ຫາເຈົ້ານະ. ໂອ້. ຢາກຫຼິ້ນບຸນຫຼິ້ນອີ່ຫຍັງນະ. ມາຫາຂ້ອຍແລ້ວບໍ່ເຫັນຂ້ອຍ. ເອີ ໄປໃສ ບໍ່ເຫັນ. ຕາກ້ອງ ເຂົ້າໃນເນາະ. ເຂົ້າໄປໃນໄປແລ້ວຂ້ອຍ. ໂທກໍບໍ່ຮັບ. ບໍ່ໄປຫາເມຍບໍ່? ບໍ່ໄດ້ໄປ ບໍ່ຮອດພຸ້ນດອກ. ເອີ. ບ້ານແມ່ຢູ່ໃກ້ບໍ່? ໃກ້ແລ້ວເວີຍ. ມັນບໍ່ຊວນຂຶ້ນເທິງຢູ່ບໍ່ນີ້? ເອີ ຈັກໜ້ອຍກ່ອນ ນີ້ຊິຖາມວ່າເຈົ້າມາເຮັດຫຍັງມື້ນີ້. ເບິ່ງພີ່ນ້ອງເອີຍ ຝົນຕົກແຍະໆໆກໍມາເລີຍເນາະທຸກຄົນເນາະ. ຝົນຕົກນີ້ກໍມາເລີຍພີ່ນ້ອງ. ເອີ ຕາຍໆໆໆ. ຄວາມຄິດຮອດແລ້ວກໍ ມື້ນີ້ຖືວ່າໂຊກດີເນາະ ມາແລ້ວກໍພໍ້ຂ້ອຍເນາະ. ເອີ. ເອີ ວານນີ້ເພິ່ນກໍມາທຸກຄົນເອີຍ ພໍດີບ່າວພວງບໍ່ຢູ່ເຮືອນ. ມາມື້ນີ້ບໍ່ເຫັນກໍມື້ອື່ນອີກ. ມື້ອື່ນກໍມາອີກ. ເອີ. ເອີ ໄປມາມື້ກໍໄດ້ຫະ. ບໍ່? ເອີ ບໍ່ເຫັນເຈົ້າ. ເອີ ທຸກຄົນເອີຍ ເຈົ້າໄປເຂົ້າພັນສາເນາະ. ເຈົ້າມາເຮັດຫຍັງ ຄິດຮອດບໍ່ ຫຼືວ່າແນວໃດ? ຂ້ອຍບໍ່? ເບິ່ງຄິດກ່ອນເດີ. ເຮີ້ຍ ເວົ້າດີບໍ່ເນາະ? ເວົ້າມາ ເວົ້າຕົງໆໂລດໄດ໋ ບໍ່ອຳໄດ໋ເດີ. ເອີ ໄດ້ຊະບໍ່? ໄດ້. ມາອັນນັ້ນຫັ້ນແຫຼະ. ອີສັງອີກແຫຼະ? ຮະ? ມາຂໍດອກ. ມາຂໍເຫັດປວກ? ບໍ່ ອູ້ ມາຂໍດອກ ຂໍດອກ. ເອີ. ຫັ້ນເດ້ ດອກໄມ້ ດອກໄມ້ບໍ່? ບໍ່ແມ່ນດອກໄມ້. ດອກອີ່ສັງລະ? ດອກ ຮະ? ດອກແຕັບ ໆ ດອກແຕັບໆ. ອີ່ຫຍັງລະດອກແຕັບໆ ບໍ່ເຂົ້າໃຈ. ໂອ້ ອີ່ສັງບໍ່ເຂົ້າໃຈ. ຈັກໜ້ອຍກ່ອນ ທຸກຄົນເດ້. ກິນເຂົ້າແລ້ວບໍ່ນີ້? ຍັງແລ້ວ ກຳລັງຕື່ນແຕ່ນອນ ນ້ອງຢາວ່າຊິເກືອເປັດ. ເອີ ເກືອເລີຍ ເກືອແລ້ວຮຽບຮ້ອຍ. ໂອ້ ບໍ່ໃຫ້ຂ້ອຍເກືອໃຫ້. ເອີ ເຈົ້າມາຊ້າໂພດ. ໂອ້ ໃຜຊິຮູ້ເນາະ ຂ້ອຍຢືນຖ້າຢູ່ຫັ້ນ. ເອີ ຕອນແລກຢູ່ພຸ້ນບໍ່? ເອີ ແລ້ວຝົນຄືຊິຕົກ ແລ້ວຂ້ອຍມາຢູ່ນີ້. ເອີ ກໍເລີຍເຫັນເຈົ້າ. ຕາຍ ທຸກຄົນເອີຍ ຂະໜາດຝົນຕົກນີ້ຍັງບຸມາເລີຍ ທຸກຄົນເອີຍ. ໂອ້ ແລ້ວຄິດຮອດແລ້ວກໍຢາກມາຂໍດອກແຕັບໆ. ໂອເຄ ທຸກຄົນເອີຍ. ໂອ້ ຝົນລິນເລີຍເນາະ. ເມື່ອວານນີ້ກໍຕົກບໍ່? ວານນີ້ກໍຕົກ ຕົກມັນມື້ເລີຍວານນີ້ 4-5 ມື້ເດ້ຕົກ. ແລ້ວ ແລ້ວບໍ່ວຽກ? ໂອ້ຍ ບໍ່ທັນແລ້ວ. ເຮັດຫຍັງເລີຍ? ຫຼາຍ ບໍ່ອຶດວຽກຫັ້ນ. ໃຫ້ໄປຊ່ອຍບໍ່? ເອີ ກໍດີແລ້ວ ເຈົ້າມາຊ່ອຍ. ເອີ ຄັນຊ່ອຍນີ້ ໃຫ້ດອກຫຼາຍໆນີ້ໄປ. ໃຫ້ 15 ດອກ. ເອີ ແນວນັ້ນຫັ້ນໄປ. ຄັນ ໄປບໍ່? ຄັນບໍ່ໃຫ້ດອກນີ້ບໍ່ໄປ. ບໍ່ໄປບໍ່? ເອີ. ເອີ ເຈົ້າກໍເຫັນແກ່ດອກເນາະ. ເວົ້າ ໂອ້ ແນວຄົນມັກໄປ ເວົ້າແລ້ວວ່າຄົນມັກຈັດຫັ້ນ. ຄົນມັກຈັດ. ເອີ ທຸກຄົນເອີຍ ເຈົ້າກິນແລ້ວບໍ່ເຂົ້ານີ້? ຍັງແລ້ວບໍ່ ຂ້ອຍແຮ່ງມາແຕ່ດຶກ. ໂອ້ ຂ້ອຍບໍ່ມີແນວໃຫ້ເຈົ້າເຮັດມື້ນີ້. ບໍ່ມີແນວແຕ່ງກິນ. ເອີ. ກິນອີ່ສັງແຫຼະ? ບໍ່ຈັກ. ກິນເຂົ້າຈີ່. ມີແຕ່ແຈ່ວ. ມີແຕ່ແຈ່ວ. ເອີ. ໂອ້ ເຈົ້າກໍບໍ່ບອກ ຂ້ອຍຊິຊື້ແນວກິນມາໃຫ້. ໂອ້ ບໍ່ບອກກໍໄດ້ຕິ ເຈົ້າກໍຈັກແດ່ຕິ ຂອງກິນ. ບໍ່ກໍຕົ້ມໄກ່ ຫັ້ນໄກ່ເຈົ້າ. ໂອ້ຍ ບໍ່ໄດ້. ເປັນຫຍັງ? ມັນຍັງນ້ອຍ. ໂອ້ຍ ຍັງນ້ອຍອີ່ສັງ ເຫັນພຸ້ນ ບັກຫຼາຍໆໂຕ. ໂອ້ ຕົ້ມໄກ່ຫຍັງ ໄກ່ຍັງນ້ອຍ. ໂອ້ ຢາກກິນຕົ້ມໄກ່ ແລ້ວຂ້ອຍມາເທື່ອໃດກໍໃຫ້ກິນຜັກກິນຫຍ້າ. ໂອ້ ໂອ້ ປອດສານພິດ ກິນຜັກແລ້ວຈັ່ງ ໃສ່ພິກເບິ່ງຈ່ອຍ ໆ. ກິນຊີ້ນບໍ່ຢາກເດ້ ຂ້ອຍກິນຊີ້ນ ກິນແຕ່ຜັກ. ຂ້ອຍບໍ່ມີແນວແຕ່ງ ເຖິງແຕັບໂລດເດ້. ເອີ ໄປຕິ ໄປລ້າງຖ້ວຍ ໄປລ້າງຖ້ວຍໃຫ້ແດ່. ເອີ ຫຼາຍມື້ແລ້ວບໍ່ໄດ້ລ້າງ. ໂອ້ ປາ ແຕ່ເຈົ້າເມືອຫັ້ນແລ້ວເລີຍ ບໍ່ໄດ້ລ້າງເລີຍຖ້ວຍຂ້ອຍ. ໂອ້ ບໍ່ແມ່ນກອງສ່ຳນີ້ລະບໍ? ໄປຕິ ໄປຕິ ໄປລ້າງຖ້ວຍໄປ. ໃສ່ໂລດ ຊິໃຫ້ຈັກດອກ ໄປໃຫ້ໄປລ້າງ. ເອີ ລ້າງໃຫ້ຊື່ໆກໍໄດ້. ໂອ້ ລຸ້ນນີ້ບໍ່ມີລ້າງຊື່ໆແລ້ວ ຄັນລ້າງຕ້ອງໄດ້ດອກແລ້ວບໍ? ເອົາສອງດອກເຄິ່ງ. ໂຕເຄິ່ງມັນເຊັດແນວໃດ? ເອົາເຄິ່ງໜຶ່ງ ໂຕເຄິ່ງ. ເອີ ໜ້ອຍໜຶ່ງ. ເອີ ບໍ່ສຸດບໍ? ເອີ ເອີ ໂອເຄ ໄປ. ມາແລ້ວ ລ້າງແລ້ວ ສອງດອກເຄິ່ງບໍ? ເອີ ປັດໂຕເຄິ່ງອີກ ເຮັດອີ່ຫຍັງມັນ? ເອົາໄວ້ ເອົາໄວ້ມື້ອື່ນ. ເອົາໄວ້ ປາ ເປັນຢູ່ບໍ? ເປັນເລີຍ. ໂອ້ ເຄີຍເນາະ. ໄປຕິ. ເອີ ຊວນຂຶ້ນກໍໃຫ້ລ້າງຖ້ວຍພີ່ນ້ອງ. ເອີ ມາລ້າງຖ້ວຍໃຫ້ແດ່ ລ້າງຖ້ວຍໃຫ້ແດ່ ລ້າງຖ້ວຍໃຫ້ແດ່. ສອງດອກເຄິ່ງນະ. ໂອເຄ ສອງດອກເຄິ່ງ. ໄປ. ນີ້ຖ້ວຍ ນີ້ຖ້ວຍ. ປາ ກອງໄວ້ ກອງໄວ້ເນາະ. ໂອ້ ກິນລະກອງໄວ້ ກອງໄວ້ເລີຍຂ້ອຍ. ເປັນແນວໃດວະ? ຂີ້ຄ້ານ. ເອີ ຂ້ອຍບໍ່ມາກັນແນວນີ້ບໍ? ເອີ ກໍປະແນວນີ້ແຫຼະ ປະແນວນີ້. ຂ້ອຍຈັກນະວ່າເຈົ້າຊິມາແລ້ວ ຂ້ອຍຊິໃສ່ເຈົ້າລ້າງ. ເອີ ທຸກຄົນຢາກນອນກະ ນີ້ຍັງ ມື້ຄືນນີ້ບໍ່ໄດ້ນອນບໍ່? ບໍ່ໄດ້ນອນ. ໄປໃສ? ຂ້ອຍວ່າ ເອີ ເລາະແຖວນີ້ນີ້ແຫຼະ ມາເບິ່ງ ມາຈອບແຕ່ຈອບ. ໂອ້ ຕາຍ ຈອບຍາມໃດກໍບໍ່ເຫັນ ຊິເຂົ້າມາພັດຢ້ານໄກ່ ຢ້ານເປັດ ຢ້ານໝາເຈົ້າ. ໂອ້ ຕາຍແລ້ວ. ລ້າງຖ້ວຍບໍ່ນີ້? ລ້າງ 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 ລ້າງ. ມາແລ້ວໃສ່ໂລດພີ່ນ້ອງເອີຍ ວ່າພວກນີ້ ໃຫ້ກໍໃຫ້ສອງດອກເຄິ່ງ. ໂອ້ ກະເທີນເລີຍນັ້ນນະ. ສ່ຳນັ້ນແຫຼະ ເອົາລ້າງ ລ້າງ ລ້າງ ລ້າງ. ໂອ້ ມາແລ້ວໃສ່ໂລດນະເຈົ້າເນາະ. ໂອ້ຍ ເວົ້າ ໂອ້ຍ ຂ້ອຍບອກແລ້ວ ຢ່າມາ ຢ່າມາ. ບໍ່ມາແນວໃດ ອົດໃຈບໍ່ໄຫວ. ບໍ່ມາກໍແລ້ວ ເອີ ມາແລ້ວກໍໃສ່ແລ້ວເວີຍ. ເອົາທຸກຄົນ ຕອນນີ້ເພິ່ນກໍກຳລັງລ້າງຖ້ວຍທຸກຄົນເອີຍ. ໃສ່ຫຍັງນີ້ດຸເດ້ເພິ່ນ ເອີ ເພາະວ່າເພິ່ນຢາກໄດ້ດອກເດ້. ເອີ ແນວນີ້ກໍເປັນນະທຸກຄົນເນາະ ມາລ້າງຖ້ວຍເພື່ອດອກນີ້ທຸກຄົນເອີຍ. ເຈົ້າຫັ້ນໃຫ້ໜ້ອຍໂພດ. ສ່ຳນັ້ນແຫຼະ ດອກເຄິ່ງ. ຊິໄປໃຫ້ນັ້ນລະ. ທຸກຄົນນະ. ຈະໄດ້ແລ້ວນີ້ຈັດເລີຍບໍ່? ເອີ ແລ້ວນີ້ຈັດໂລດ ບໍ່ຕົວະດອກ. ໂອເຄ. ມື້ອື່ນຈະມາອີກເດີ. ມື້ອື່ນບໍ່? ເອີ. ຊິມາແລ້ວ ກໍບໍ່ໄດ້ເມືອ. ເອີຍ ເມືອແລ້ວເວີຍ. ບໍ່ໄດ້ເມືອນະ. ມາແລ້ວລ້າງຖ້ວຍລ້າງນ້ຳແລ້ວ ເມືອ ມື້ອື່ນມາໃໝ່. ໂອ້ ໄປຊິໄປດຸແມ່ນນະ. ຢູ່ນີ້ບໍ່ໄດ້ໄດ໋ ຢູ່ນີ້ເລີຍ. ໂອ້ ໝູ່ຊິເວົ້າໃຫ້ໄດ໋ເວີຍ ຄົນແຖວບ້ານ. ໂອ້ ບໍ່ເຫັນ. ໝູ່ຊິເວົ້າວ່າ ເອີ ຜູ້ສາວອັນນັ້ນອີ່ຫຍັງ ໄປຫາແຕ່ບ່າວພວງຄູ່ມື້ຄູ່ມື້. ໂອ້ ບໍ່ໄດ້ແນວນັ້ນ ມາຫາທຸກມື້ທຸກມື້. ກໍເປັນຂອງດີຢູ່ບໍ່ໄດ້ລະຕິ. ບໍ່ໄດ້ໄດ໋. ຝົນຕົກກະບຸຝົນມາເລີຍເນາະທຸກຄົນເນາະ. ຕາຍຕາກ້ອງ ຊິຈັດໃຫ້ເພິ່ນແຫຼະຈັກໜ່ອຍນີ້. ຮຽບຮ້ອຍແລ້ວບໍ່ນີ້? ແລ້ວ. ແລ້ວ. ເອີ ມີນະວຽກຂ້ອຍຊິໃສ່ເຈົ້າ. ບໍ່ ບໍ່ ບໍ່. ຮະ? ບໍ່ ບໍ່ ບໍ່. ໜຶ້ງເຂົ້າຕິ? ບໍ່ໜຶ້ງ ບໍ່ໜຶ້ງ. ບໍ່ໜຶ້ງຫວາ? ເອີ ມັນໄດ້ເວລາແລ້ວ. ໜຶ້ງເຂົ້າກ່ອນ. ບໍ່ນະ ໂອ້ ໄປ ໜຶ້ງເຂົ້າ. ໄປເລີຍ ຈັດເລີຍ. ເອົາອີກແລ້ວ ເວົ້າແນວໃດແນວນັ້ນເວີຍ ອີນາຍນີ້. ຈັ່ງໃດ ລ້າງແລ້ວກໍເມືອຕິໂຕ? ເອົາເມືອ. ເອີ ອັນແລະ ດີໆນະ ໜຶ້ງເຂົ້າກ່ອນນະ. ຮະ? ໜຶ້ງເຂົ້າກ່ອນ. ໂອ້ ບໍ່ໜຶ້ງນະ ເອົາໂລດນະ. ເອົາແລ້ວທຸກຄົນເອີຍ. ເອີ ເອີ ຈັດເລີຍ ເລີຍໄດ້ຄັກນີ້. ເອີ ເອີ.